ເຄ ດຽວເຮົາຈະມາຕໍ່ກັນທຸກຄົນ ເຊິ່ງວ່າຂ້ອຍກໍຈະມາຕອບເມັນນີ້ພ້ອມເລີຍເນາະ ກໍຄືລາວຖາມມາວ່າຂໍວິທີເດີນເງິນແດ່. ສຳລັບສະໄຕການເດີນເງິນເນາະ ໃນການເທຣດແບບຄູນເງິນຂອງຊູຊີ ເອີ້ນວ່າຖ້າມີງົບ 35 ຫຼຽນນີ້ຈະຄູນເງິນໄດ້ຫ້າໄມ້ເນາະ ກໍຄືໄມ້ແລກໃນເລີຕ້ອງໄປ 1 ຫຼຽນສະເໝີເດີ ກໍຄືອອກອໍເດີແລກຕ້ອງໄປ 1 ຫຼຽນ. ຖ້າເຮົາພາດເດ ພາດເຮົາກໍຄູນເງິນເປັນ 2 ຫຼຽນ ຄັນພາດອີກເດກໍໄປ 4 ຫຼຽນ ຄັນພາດອີກກໍໄປ 9 ຫຼຽນ ຄັນພາດອີກກໍເປັນ 19 ຫຼຽນ ເຊິ່ງເປັນໄມ້ສຸດທ້າຍຂອງງົບ 35 ຫຼຽນ. ຖ້າຫາກວ່າເຈົ້າບໍ່ພາດເດ ເຈົ້າກໍເດີນເງິນໜຶ່ງສະເໝີເດີ ຖ້າບໍ່ພາດຈະເດີນເງິນໜຶ່ງສະເໝີ ຈະບໍ່ຄູນເງິນ. ເຮົາຈະຄູນເງິນກໍຕໍ່ເມື່ອເວລາທີ່ເຮົາພາດເທົ່ານັ້ນເນາະ ເພື່ອວ່າຈະໄປຫັກລ້າງ ກໍຄືເວລາຂ້ອຍອອກໄປ 1 ຫຼຽນເນາະ ຂ້ອຍພາດປຸບ ອໍເດີຕໍ່ໄປຂ້ອຍໄປ 2 ຫຼຽນ ເວລາຂ້ອຍວິນຂ້ອຍຈະໄດ້ມາຢູ່ທີ່ 3.9 ຫຼຽນ. ກໍຄືຈະຫັກລ້າງເນາະ ຕົ້ນທຶນໂຕທີ່ຂ້ອຍສູນເສຍໄປເມື່ອກີ້ກໍຄື 1 ຫຼຽນ ລວມໃສ່ໂຕທີ່ອອກໄປ 2 ຫຼຽນກໍເປັນ 3 ຫຼຽນເນາະທຸກຄົນເນາະ. ກໍຄືເຮົາຈະໄດ້ມາ 3.9 ຈະໄດ້ກຳໄລຢູ່ທີ່ 0.9 ຫຼຽນເທົ່ານັ້ນເນາະທຸກຄົນເນາະ ໃນການທີ່ວ່າຄູນເງິນ ເອີ້ນວ່າມັນຈະຫັກລ້າງດຽວສ່ຳນີ້. ດຽວຮອບນີ້ເນາະ ຊູຊີກໍຈະມາຕໍ່ກັນເລີຍ ຈະເປັນ EP ທີ 8 ເນາະ ກໍຄືເກົ່າເນາະ. ເວລາທີ່ເຂົ້າມາປຸບນີ້ ຊູຊີຈະປັບເງິນເປັນ 1 ຫຼຽນສາກ່ອນເດີ. ສຳລັບຊູຊີກໍຄືສະໄຕການເທຣດການຄູນເງິນແບບນີ້ນະ ກໍຄືຈະເປັນການລົດຄວາມສ່ຽງໜ້ອຍທີ່ສຸດ ຖ້າຫາກວ່າເດີນເງິນແບບສະໄຕຂ້ອຍນີ້ ແຕ່ບໍ່ໝາຍຄວາມວ່າຈະບໍ່ມີຄວາມສ່ຽງເລີຍເນາະ. ກໍຄືວ່າເລື່ອງງົບເດີທຸກຄົນເດີ ທີ່ຊູຊີເວົ້າມາຫຼາຍໆຄລິບເນາະ ກໍຄືງົບ 100 ຫຼຽນລົງມາ ຕ່ຳກວ່າ 100 ຫຼຽນລົງມານີ້ ເປັນງົບທີ່ນ້ອຍເນາະ. ແຕ່ກໍມີຄົນຈຳພວກໜຶ່ງທີ່ວ່າໄປເຂົ້າໃຈລັກສະນະວ່າຊູຊີນີ້ຢຽດເນາະ ວ່າງົບ 100 ຫຼຽນລົງມາ ມັນເປັນງົບທີ່ນ້ອຍເທົ່ານັ້ນເທົ່ານີ້ ແລ້ວກໍບໍ່ເຂົ້າໃຈເນາະ ເລີຍຕ້ອງໄປເຂົ້າໃຈແບບນັ້ນ. ຢາກໃຫ້ເຂົ້າໃຈ ຢາກໃຫ້ທຸກຄົນເຂົ້າໃຈວ່າ ທີ່ຊູຊີເວົ້ານະວ່າງົບນ້ອຍເນາະ 100 ຫຼຽນລົງມາ ຫຼືວ່າ 200 ຫຼຽນລົງມາ ມັນເປັນງົບທີ່ນ້ອຍ ມັນບໍ່ໝາຍຄວາມວ່າເງິນຈຳນວນນີ້ເປັນເງິນທີ່ນ້ອຍສຳລັບຊູຊີ. ກໍຄືສິ່ງທີ່ຊູຊີຢາກສື່ກໍຄືມັນເປັນເງິນ ເປັນງົບທີ່ນ້ອຍທີ່ເຮົາຈະມາບໍລິຫານເນາະ ເປັນງົບທີ່ນ້ອຍສຳລັບທີ່ເຮົາຈະມາບໍລິຫານໃນເວລາທີ່ເຮົາເທຣດນີ້ນະ ເນາະ ຢາກໃຫ້ເຂົ້າໃຈລັກສະນະແບບນັ້ນ ເພາະວ່າໃນການເທຣດນີ້ນະ ຮູ້ຢູ່ແລ້ວວ່າເຮົາມີງົບນ້ອຍ ມັນມີຄວາມສ່ຽງສູງຢູ່ແລ້ວເນາະ. ແຕ່ຖ້າເຮົາມີງົບຫຼາຍແລ້ວເຮົາບໍລິຫານທຶນບໍ່ເປັນ ເດີນເງິນບໍ່ລະບົບລະບຽບ ບໍ່ມີການວາງແຜນການເດີນເງິນອັນລະບຽບ ແລ້ວແມ່ນເສຍຄືດຽວເນາະທຸກຄົນ ເອີ້ນວ່າຄວາມສ່ຽງຫຼາຍຄືດຽວ ເສຍຫຼາຍອີກເນາະ. ເພາະສະນັ້ນຢາກໃຫ້ມາເບິ່ງເນາະ ມາເບິ່ງຄລິບນີ້ວ່າໃນການເດີນເງິນ ເຮົາຈະເດີນເງິນແບບເລີ ໃຫ້ມັນລົດຄວາມສ່ຽງທີ່ສຸດເນາະ ແລະການຕັ້ງເປົ້າກຳໄລເດ ຊິຕັ້ງເປົ້າກຳໄລແນວເລີ ຈະໃຫ້ມັນລົດຄວາມສ່ຽງທີ່ສຸດ. ມາຕິດຕາມເບິ່ງຄລິບນີ້ໄດ້ເລີຍ. ກໍຄືກ່ອນອື່ນເບິດເຂົ້າມາ ແນ່ນອນຊູຊີຈະປັບເງິນເປັນ 1 ຫຼຽນເນາະ ແລ້ວກໍຈະມາເລືອກເບິ່ງຊ່ວງຕະຫຼາດເດີ ຊ່ວງຕະຫຼາດທີ່ວ່າມັນຕົງຕາມເງື່ອນໄຂ ແລ້ວກໍເທັກນິກໂຕທີ່ຊູຊີໃຊ້. ກໍຄືເທັກນິກທີ່ຊູຊີໃຊ້ນັ້ນກໍຈະເປັນຕາມແທ່ງທຽນຢ່າງດຽວເນາະ ເອີ້ນວ່າ EP ທີ່ແລ້ວເປັນ EP ທີ 7 EP ນີ້ຈະເປັນ EP ທີ 8 ເນາະ ສຳລັບງົບ 35 ຫຼຽນ ກໍຄືເຮົາໄດ້ກຳໄລ 2 ຫຼຽນເນາະ 2 ຫຼຽນຕໍ່ມື້ແລ້ວກໍຈະຢຸດ ຫຼືວ່າ 3 ຫຼຽນຕໍ່ມື້ກໍຈະຢຸດ ເອົາສ່ຳນີ້ເນາະ ກໍຄືແລ້ວແຕ່ເງື່ອນໄຂ ແລ້ວແຕ່ສະດວກ. ເຊິ່ງວ່າໃນການເທຣດເອົາ 2 ຫຼຽນຕໍ່ມື້ນະ ເຮົາຈະບໍ່ເທຣດຕໍ່ເນື່ອງດຽວເລີຍເນາະ ກໍຄືຈະບໍ່ເອົາ 2 ຫຼຽນຕໍ່ຮອບເລີຍ ກໍຄືຈະບໍ່ເອົາ 3 ຫຼຽນຕໍ່ຮອບເລີຍ ກໍຄືເຮົາຈະເທຣດລັກສະນະແບບນີ້ເນາະທຸກຄົນເນາະ ກໍຄືເຂົ້າມາຮອບນີ້ ເຮົາວິນໄມ້ໜຶ່ງ ເຮົາຈະຢຸດເນາະ ວິນໄມ້ໜຶ່ງ ວິນອໍເດີໜຶ່ງປຸບນີ້ຢຸດເລີຍ ແລ້ວເຮົາຈະພັກຊ່ວງໄປເປັນ 30 ນາທີ ເປັນຊົ່ວໂມງໜຶ່ງ ຫຼືວ່າຫຼາຍກວ່ານັ້ນເນາະ ແລ້ວແຕ່ເງື່ອນໄຂ ແລ້ວແຕ່ເວລາຂອງແຕ່ລະຄົນທີ່ຈະສະດວກມາເທຣດ ຫຼືວ່າເຂົ້າມາຖືກຊ່ວງຕະຫຼາດທີ່ເຮົາຖະໜັດຫຼືບໍ່ ຕົງຕາມເທັກນິກເຮົາຫຼືບໍ່ ເຮົາຈຶ່ງເທຣດກໍໄດ້ເນາະ. ອັນນີ້ບໍ່ຈຳກັດເດີທຸກຄົນເດີ ບໍ່ຈຳກັດວ່າເຂົ້າມາປຸບຕ້ອງເທຣດເດີ ຫຼືວ່າຕ້ອງຜ່ານໄປ 30 ນາທີເປະໆ ແລ້ວຈຶ່ງຈະມາເທຣດເລີຍເນາະ ຫຼືວ່າຈະເທຣດໂມງນັ້ນໂມງນີ້ ມັນບໍ່ແມ່ນປະເດັນເນາະ ມັນບໍ່ໄດ້ມີຫຍັງເຈາະຈົງເຮົາປານນັ້ນ ພຽງແຕ່ວ່າເຮົາເຂົ້າມາປຸບນີ້ ຊ່ວງຕະຫຼາດມັນເໝາະກັບເທັກນິກຂອງເຮົາບໍ່ເນາະ ກໍຄືຊ່ວງຕະຫຼາດທີ່ເຮົາຖະໜັດບໍ່ ເຮົາຈຶ່ງເທຣດກໍໄດ້ເນາະ. ກໍຍົກຕົວຢ່າງທີ່ຊູຊີເຂົ້າມາໃນຊ່ວງຕະຫຼາດຊ່ວງນີ້ເນາະ ກໍຄືມັນຍັງບໍ່ມີໂຕເລີຍທີ່ວ່າຕົງຕາມເທັກນິກເລີຍເນາະ ກໍຄືສັງເກດເບິ່ງ ທຸກຄົນສັງເກດເບິ່ງນີ້ ອັນນີ້ຈະເປັນກຣາຟ XRP ເນາະ ເຊິ່ງວ່າມື້ນີ້ເປັນຕະຫຼາດຂອງມື້ວັນເສົາ XRP ທຸກຄົນສັງເກດເບິ່ງນີ້ເດີ ກໍຄືມັນຄ່ອນຂ້າງແບບເປັນແທ່ງສະຫຼັບເນາະ ກໍຄືເປັນສອງແທ່ງເນາະ ສອງແທ່ງຂຽວ ສອງແທ່ງແດງ ແຕ່ຢ່າລືມເດີທຸກຄົນ ເຫັນມັນເປັນແທ່ງຄູນ ຢ່າລືມວ່າກໍລະນີນີ້ເນາະ ບາງແທ່ງເນາະທຸກຄົນ ບາງແທ່ງທຽນນະ ມັນເປັນແທ່ງທຽນທີ່ເຮົາບໍ່ສາມາດທີ່ຈະອອກອໍເດີໄດ້ ກໍຄືເປັນແທ່ງທຽນລໍຖ້າຜົນເນາະ. ທຸກຄົນສັງເກດເບິ່ງນີ້ ແທ່ງລໍຖ້າເນາະ ເປັນແທ່ງຂຽວ ແລ້ວແທ່ງນີ້ຖ້າເຮົາເປັນແທ່ງຂຽວ ມັນແມ່ນເນາະ ເປັນແທ່ງຄູ່ທີ່ວ່າເຮົາສາມາດທີ່ວ່າຕາມແທ່ງທຽນໄດ້ ແຕ່ຖ້າຫາກວ່າແທ່ງນີ້ເນາະ ມັນປິດແດງ ກໍສະແດງວ່າເຮົາກໍເອີ້ນວ່າໄປສວນເທັກນິກເນາະ ກໍຄືໄປສວນເທັກນິກເລີຍ. ເພາະສະນັ້ນເຮົາຈະໄດ້ເລືອກເບິ່ງສາກ່ອນທຸກຄົນ ເຮົາຕ້ອງໄດ້ເລືອກເບິ່ງແທ່ງທຽນເນາະ ທີ່ວ່າຕົງຕາມເທັກນິກຂອງເຮົາ ກໍຄືຕາມແທ່ງທຽນຢ່າງດຽວເນາະ ຕ້ອງໃຫ້ມັນລຽງດຽວຫຼາຍໆແທ່ງເດີທຸກຄົນເດີ ຕ້ອງລຽງດຽວຫຼາຍໆແທ່ງ ເຮົາຈຶ່ງເຂົ້າມາເທຣດເນາະ. ບໍ່ແມ່ນເຂົ້າມາປຸບແລ້ວເທຣດເລີຍ ມັນກະສ່ຽງເນາະ ມັນກະສ່ຽງທີ່ວ່າຈະເຮັດໃຫ້ເຮົາສູນເສຍຕົ້ນທຶນຂອງເຮົາໄດ້. ຈະມາສັງເກດເບິ່ງ BNB ບາດນີ້ນະ BNB ກະເຮົາມາສວນແທ່ງໜຶ່ງເນາະ ສອງແທ່ງແລ້ວ ກະເຮົາສັງເກດເບິ່ງອັນນີ້ພ້ອມເດີທຸກຄົນເດີ ສັງເກດເບິ່ງໄສ້ເນາະ ຖ້າເຮົາມາຖິ້ມໄສ້ຍາວໆນີ້ເນາະ ເຮົາກະບໍ່ເທຣດເລີຍ. ດຽວຊູຊີຈະໄປເລືອກເບິ່ງຫຼຽນໂຕອື່ນເດີ. ໂຊລານາກະບໍ່ໂອເຄປານໃດເນາະ ຈະມາເບິ່ງນ້ຳມັນກັນ. ໂອເຄ ນ້ຳມັນກະຄ່ອນຂ້າງເປັນຫຼາຍໆແທ່ງລຽງດຽວເນາະທຸກຄົນເນາະ ແຕ່ຊູຊີຈະບໍ່ເຂົ້າໃນຈັງຫວະນີ້ເດີ ຊູຊີຈະບໍ່ເຂົ້າຈັງຫວະນີ້ເນາະ ຊູຊີຈະມາເບິ່ງສາກ່ອນ. ເພາະອັນເລີ ເພາະວ່າເທັກນິກຂອງເຮົາເນາະ ເຮົາຈະບໍ່ໄດ້ວິເຄາະເລີຍຫຍຸ້ງຍາກວຸ່ນວາຍແມ່ນບໍ່? ທຸກຄົນເຂົ້າໃຈບໍ່ວ່າເຮົາຈະບໍ່ໄດ້ວິເຄາະເລີຍວຸ່ນວາຍເນາະ ກໍຄືຖ້າເປັນແທ່ງຂຽວເຮົາຈະຕາມຊື້ຢ່າງດຽວ ຖ້າເປັນແທ່ງແດງນີ້ເຮົາຈະກົດຂາຍເນາະ ກໍຄືຕາມແທ່ງທຽນຢ່າງດຽວ. ແຕ່ຈັງຫວະທີ່ຊູຊີເຂົ້າມານີ້ປຸບ ຊູຊີຈະມາເບິ່ງກ່ອນເນາະ ອໍເດີແລກນີ້ເອີ້ນວ່າສຳຄັນເນາະ ໃນການເຂົ້າຈັງຫວະຂອງຕະຫຼາດນີ້ ກໍຄືເວລາທີ່ເຮົາເຂົ້າພາດອໍເດີແລກໄປນະ ຖ້າວ່າເຮົາບໍ່ເບິ່ງດີໆເນາະ ອໍເດີແລກ ໂອກາດເຮົາໃນການຄູນເງິນຈະຫຼຸດລົງເນາະ. ເພາະສະນັ້ນຕ້ອງໄດ້ມາສັງເກດເບິ່ງດີໆ ກໍຄືມື້ກີ້ນີ້ມັນເປັນແພັດເທີນເນາະ ສາມແທ່ງແດງ ແລ້ວມາເປັນສາມແທ່ງຂຽວ ຊູຊີກະເລີຍຢ້ານເນາະ ຢ້ານທີ່ວ່າມັນຊິເປັນແທ່ງແດງຕໍ່ໄປເນາະ ກໍຄືພັກໂຕ. ແຕ່ຈັງຫວະທີ່ວ່າຊູຊີມາເຫັນແບບນີ້ແລ້ວ ລັກສະນະແບບນີ້ແລ້ວ ຊູຊີກະໝັ້ນໃຈໃນການເຂົ້າອໍເດີເນາະ ເພາະຈັງຫວະນີ້ເນາະ ຖ້າວ່າຕີເປັນຖານນະ ກໍຄືມັນຈະເປັນແນວຮັບແນວຕ້ານ ເຮົາເຫັນແບບຊັດເຈນເນາະ ເຫັນແບບຊັດເຈນຢູ່ນີ້ເດີທຸກຄົນເດີ. ເພາະສະນັ້ນເຮົາສາມາດເຂົ້າອໍເດີໄດ້ເລີຍເນາະ ອໍເດີນີ້ກໍຄືຈະກົດຕາມຂາຍໄປເດີ. ດຽວຊູຊີຈະມາຕີເປັນແນວຮັບແນວຕ້ານໃຫ້ທຸກຄົນເຫັນຊັດເຈນ. ອັນນີ້ກໍເປັນພຽງແຕ່ວ່າການເບິ່ງແນວໂນ້ມຕະຫຼາດນະທຸກຄົນເນາະ ໃນຊ່ວງນີ້ ກໍຄືເສັ້ນສີແດງ ຈະມາກເປັນເສັ້ນສີຂຽວຊະເນາະ. ເສັ້ນສີຂຽວທາງເທິງນີ້ຈະເປັນແນວຕ້ານເນາະ ໃນຊ່ວງນີ້ ກໍຄືມັນເປັນແນວຕ້ານ ກໍຄືລາຄາທີ່ສູງສຸດໃນຊ່ວງນີ້ເນາະ. ເວລາທີ່ມັນໄປຕ່ຳປຸບແລ້ວມັນເທລົງມາເປັນແທ່ງແດງເນາະ ແຮງໝັ້ນໃຈໃຫ້ຊູຊີທີ່ວ່າອອກອໍເດີເນາະທຸກຄົນເນາະ ທີ່ວ່າຊິຕາມແທ່ງທຽນກໍຄືກົດຂາຍໄປ. ໃນຈັງຫວະນີ້ກໍຄືມັນເປັນຈຸດກັບໂຕເນາະ ພັກໂຕລົງມາ ແລ້ວອໍເດີນີ້ຊູຊີຊະນະມາປຸບນີ້ ເຮັດແນວເລີຍ ຊູຊີກໍຈະບໍ່ເທຣດເລີຍເນາະ ຢຸດເລີຍແນວນີ້ເນາະ. ເຮົາຈະໄປຖ້າກ່ອນເນາະທຸກຄົນເນາະ ຈະຖ້າ ກໍຄືຈະມາພັກຊ່ວງສາກ່ອນ. ກໍຄືຈັງຫວະນີ້ເນາະ ຊູຊີມີກຳໄລຢູ່ທີ່ 2.8 ຫຼຽນແລ້ວເນາະ ຊູຊີໄດ້ກຳໄລ 2.8 ຫຼຽນແລ້ວ. ຖ້າເຮົາງົບ 35 ຫຼຽນນີ້ ມື້ນີ້ກໍໄດ້ເຮັດຕາມເປົ້າເນາະ. ຖ້າວ່າເຮົາຊິເທຣດມື້ຕໍ່ໄປ ເຮົາກໍຈະໄດ້ຢຸດກ່ອນເນາະ. ແລ້ວກໍຄືຢ່າລືມເນາະ ເວລາທີ່ເຮົາໄດ້ກຳໄລຢູ່ນີ້ ຢ່າເອົາໄວ້ນີ້ເດັດຂາດ ກໍຄືຖອນໄປເລີຍເນາະ ຫຼືບໍ່ກໍເອົາມາໄວ້ໃນກະເປົາວໍເລັດເນາະທຸກຄົນເນາະ. ກໍຄືເພື່ອປ້ອງກັນທີ່ຊູຊີເວົ້າມາຫຼາຍຄລິບຫັ້ນແຫຼະເນາະ ເພື່ອປ້ອງກັນຄວາມໂລບຂອງເຮົາເດີທຸກຄົນເດີ. ເວລາທີ່ເຮົາເຫັນເງິນຢູ່ນີ້ເນາະ ເຫັນເງິນຢູ່ໃນບັນຊີຈິງນີ້ຫຼາຍ ເຮົາກໍຈະແບບຟູນະ ເວລາເທຣດເຮົາກໍຈະອອກອໍເດີແບບຫຼາຍໆ ໜັກໆເນາະ. ເພາະສະນັ້ນອັນນີ້ເຮົາຕ້ອງໄດ້ເຊຟໄວ້ ເຮົາຊິເທຣດງົບເທົ່າເລີ ຊິເດີນເງິນແນວເລີ ຊິຕັ້ງເປົ້າກຳໄລແນວເລີ ໃຫ້ມັນລົດຄວາມສ່ຽງທີ່ສຸດ. ອັນນີ້ຄືໂຈດເນາະ ໂຈດທີ່ວ່າທຸກຄົນຄວນເອົາໄປປັບປຸງແກ້ໄຂ ຫຼືວ່າໄປຄິດທົບທວນເບິ່ງດີໆເນາະ. ອັນສຳລັບ EP ນີ້ຊູຊີກະຈະຢຸດສ່ຳນີ້ເນາະ ຈະຢຸດສ່ຳນີ້ສາກ່ອນ. ດຽວຈະໄປຕໍ່ EP ຕໍ່ໄປເນາະ ມາລຸ້ນເບິ່ງວ່າຊິເປັນແນວເລີ ຊິລອດຮອດ EP ທີເທົ່າເລີ ໃນງົບ 35 ຫຼຽນນີ້ເນາະ. ເອີ້ນວ່າອັນນີ້ກໍເທຣດແບບສົດໆ ຣຽວໆ ໃຫ້ເບິ່ງເລີຍ ຊິເປັນແນວເລີ ຊິພາດ ຊິເສຍ ຊິໄດ້ແນວເລີ ຊູຊີອັບລົງໃຫ້ເບິ່ງໝົດເລີຍເນາະ. ມາຕິດຕາມນຳດຽວ.